ສະບາຍດີເພື່ອນໆ, ມື້ນີ້ແອດຈະພາມາເອົາເງິນ ຫຼືວ່າຮັບເງິນຟຣີຈາກແອັບທະນາຄານ MB Bank ລາວເນາະ ແບບຟຣີໆ, ໃຊ້ຟຣີຫ້າມພາດເດັດຂາດເລີຍ. ແອັບທະນາຄານ MB Bank ລາວເນາະ ຈະໄດ້ຮັບທັນທີຫຼັງຈາກທີ່ເຮົາລົງທະບຽນສຳເລັດ, ພຽງແຕ່ເຮົາເປີດບັນຊີກັບແອັບທະນາຄານ MB Bank ລາວສຳເລັດ, ເຮົາກໍຈະໄດ້ຮັບທັນທີ 20,000 ກີບ. ເປັນການເປີດບັນຊີແບບຟຣີໆ ບໍ່ມີການເສຍຄ່າທຳນຽມໃດໆເນາະ. ໂດຍປົກກະຕິເຮົາຈະໄປເປີດບັນຊີຢູ່ທະນາຄານ ເຮົາກໍຈະໄດ້ເສຍຄ່າການເປີດແມ່ນບໍ່? ແຕ່ວ່າໂຕນີ້ຈະເປັນການເປີດແບບອອນລາຍ ຈະບໍ່ໄດ້ເສຍຄ່າຫຍັງ, ເຮົາຈະໄດ້ທັງເງິນ 20,000 ກີບ ແລະກະໄດ້ທັງບັນຊີ ແລະກະ QR code ເປັນຂອງເຮົາເອງນັ້ນເອງ. ການເປີດບັນຊີໂຕນີ້ຕ້ອງມີບັດປະຈຳໂຕ ແລະກະພາສປອດເນາະ ໃນການໃຊ້ການເປີດບັນຊີແບບອອນລາຍ. ນອກນີ້ທະນາຄານ MB Bank ລາວຍັງສາມາດເປີດໂອກາດໃຫ້ເຮົາສ້າງລາຍໄດ້ຢູ່ໃນທະນາຄານ MB Bank ລາວໄດ້ອີກເດີທຸກຄົນ. ຢາກຈະຮູ້ແລ້ວແມ່ນບໍ່ວ່າມັນເຮັດແບບໃດ? ໂອເຄ ຄັນຊັ້ນເຮົາກໍໄປເບິ່ງວິທີການສະໝັກກັນເລີຍເນາະທຸກຄົນ. ໂອເຄ let's go. ໂອເຄເນາະ, ຫຼັງຈາກທີ່ເຮົາເຂົ້າມາທີ່ຢູ່ໜ້າຕານີ້, ຖ້າວ່າຜູ້ໃດຍັງບໍ່ທັນດາວໂຫຼດກໍໄປດາວໂຫຼດມາກ່ອນເດີ. ເມື່ອເຮົາເຂົ້າມາຢູ່ທີ່ໜ້ານີ້, ຖ້າບາງທີບາງຄົນອາດຈະເປັນພາສາອັງກິດບໍ່ ຫຼືພາສາອື່ນ, ໃຫ້ເຮົາຄລິກເຂົ້າໄປໝ່ອງດ້ານເທິງຂວາມື, ມັນຈະມີໃຫ້ເຮົາເລືອກພາສາ, ໃຫ້ເຮົາເລືອກປ່ຽນໝ່ອງນີ້. ຈາກນັ້ນໃຫ້ເຮົາຄລິກເຂົ້າມາໝ່ອງທີ່ຂວາມືເນາະ, ມັນຈະຂຽນວ່າສ້າງບັນຊີໃໝ່, ຄລິກເຂົ້າໄປໝ່ອງສ້າງບັນຊີໃໝ່. ແລ້ວເຮົາກໍຈະອ່ານຕາມນີ້ອີ່ຫຍັງໜ້ອຍໜຶ່ງ, ເຂົາກໍຊິບອກວິທີຂັ້ນຕອນຫຍັງຕ່າງໆ, ແຕ່ເຮົາກໍອ່ານໄປແຫຼະ. ຫຼັງຈາກນັ້ນເຮົາຈຶ່ງມາຄລິກເຂົ້າໝ່ອງຄຳວ່າສືບຕໍ່ການລົງທະບຽນ. ຈາກນັ້ນໃຫ້ເຮົາມາເບິ່ງໝ່ອງດ້ານເທິງນີ້, ມັນຈະມີໃຫ້ເຮົາເລືອກລະຫວ່າງໃສ່ບັດປະຈຳໂຕ ຫຼືພາສປອດ ຫຼືເປັນໜັງສືຜ່ານແດນນັ້ນເອງ. ອັນນີ້ຈະເລືອກເປັນບັດປະຈຳໂຕ. ຈາກນັ້ນໃຫ້ເຮົາປ້ອນເລກທີ່ເອກະສານຢັ້ງຢືນຕົວຕົນ ກໍຄືເລກທີ່ບັດປະຈຳໂຕຂອງເຮົາ. ຕົວຢ່າງຕົວນີ້ເນາະ ຈະປ້ອນເຂົ້າໄປ. ສ່ວນຕົວລຸ່ມກໍຈະເປັນເລກໂທລະສັບທີ່ວ່າເຮົາສາມາດຮັບລະຫັດ OTP ໄດ້, ບໍ່ວ່າຈະເປັນ 020 ຫຼືວ່າ 3030 ກໍໄດ້ເນາະ ຕົວນີ້. ຫຼັງຈາກນັ້ນມັນຈະສົ່ງລະຫັດ OTP ມາທາງເບີທີ່ເຮົາປ້ອນເຂົ້າໄປ, ແລ້ວເຮົາກໍຈະເອົາລະຫັດ OTP ຕົວນັ້ນມາປ້ອນໃສ່ໝ່ອງນີ້ເນາະທຸກຄົນ. ແລ້ວກະກົດຕໍ່ໄປ. ແລ້ວມັນຈະເດ້ງເຂົ້າມາຢູ່ທີ່ໜ້ານີ້, ມັນຈະໃຫ້ເຮົາຖ່າຍເອກະສານ ຫຼືບັດປະຈຳໂຕຂອງເຮົານີ້ຢູ່ທີ່ໜ້ານີ້, ໃຫ້ເຮົາຖ່າຍ ແລ້ວເຮົາກໍຈຶ່ງກົດຂັ້ນຕອນຕໍ່ໄປ. ຫຼັງຈາກນັ້ນມັນຈະເດ້ງເຂົ້າມາທີ່ໜ້ານີ້, ໜ້ານີ້ມັນຈະໃຫ້ເຮົາສະແກນໃບໜ້າຂອງເຮົາເນາະ ແລ້ວກະປະກອບຂໍ້ມູນຂອງເຮົາ ທີ່ຢູ່ຫຍັງ ມັນຈະລະບຸໄວ້ໃຫ້ຮຽບຮ້ອຍແລ້ວ, ມີແຕ່ໃຫ້ເຮົານີ້ປ່ຽນເລັກນ້ອຍຫຍັງເລັກນ້ອຍທີ່ວ່າມັນບໍ່ຕົງກັນເນາະ. ຫຼັງຈາກນັ້ນມັນກໍຊິໃຫ້ເຮົາສະແກນໃບໜ້າ ຫຼືວ່າປ້ອນຂໍ້ມູນຕາມນີ້. ຫຼັງຈາກທີ່ເຮົາສະແກນໃບໜ້າ ແລ້ວກໍປ້ອນຂໍ້ມູນເສັດເປັນທີ່ຮຽບຮ້ອຍແລ້ວ, ມັນກໍຈະເດ້ງເຂົ້າມາທີ່ໜ້ານີ້. ໜ້ານີ້ເນາະ ຊ່ອງແລກນີ້ມັນຈະໃຫ້ເຮົານີ້ຕັ້ງພາສເວີດ ຫຼືລະຫັດເຂົ້າສູ່ລະບົບ. ພາສເວີດນັ້ນແນະນຳວ່າໃຫ້ໃສ່ເປັນແອັດນຳໜ້າເນາະ ໃນການຕັ້ງລະຫັດ, ແອັດນຳໜ້າ ແລ້ວກໍຕາມມາດ້ວຍພາສາອັງກິດບໍ ຫຼືກໍເປັນຕົວເລກຕາມຫຼັງ ແລະເວລາເຮົາຕັ້ງມັນຈຶ່ງງ່າຍ. ເພາະວ່າຄັນເຮົາຕັ້ງແບບອື່ນຫັ້ນນະ ແອັດໄດ້ລອງແລ້ວ ມັນຄ່ອນຂ້າງວ່າຕັ້ງຍາກ ແລ້ວກໍບໍ່ໄດ້ຈັກເທື່ອ. ຖ້າວ່າເຮົາໃສ່ເປັນແອັດນຳໜ້າ ແລ້ວກໍຕາມດ້ວຍພາສາອັງກິດ ເພາະວ່າມັນຢາກໃຫ້ເຮົານີ້ຕັ້ງແບບຍາກໆ ເພື່ອປ້ອງກັນຄວາມປອດໄພນັ້ນ. ສ່ວນທີສອງກໍໃຫ້ລະຫັດຢືນຢັນອີກຄັ້ງຂອງລະຫັດເຂົ້າສູ່ລະບົບຂອງເຮົາ. ຊ່ອງທີສາມດ້ານລຸ່ມແມ່ນຈະໃຫ້ໃສ່ລະຫັດແນະນຳເນາະ, ຕົວນີ້ກໍໃຫ້ເຮົາໃສ່ລະຫັດແນະນຳເຂົ້າໄປ. ຫຼັງຈາກນັ້ນກໍຈຶ່ງກົດສະຕາດ ຫຼືວ່າກົດຕໍ່ໄປ, ມັນກໍຈະເດ້ງເຂົ້າມາທີ່ໜ້າທີສອງເນາະ, ມັນຈະໃຫ້ເຮົານີ້ໃສ່ລະຫັດ OTP ທີ່ວ່າມັນສົ່ງຈາກຫັ້ນຂໍ້ຄວາມເຂົ້າສູ່ໂທລະສັບເຮົາອີກເທື່ອໜຶ່ງ. ຫຼັງຈາກນັ້ນກໍໃຫ້ເຮົາປະກອບຂໍ້ມູນຕົວນີ້ເຂົ້າໄປ ແລ້ວເຮົາກໍຈຶ່ງກົດຕໍ່ໄປ, ມັນກໍຈະຂຶ້ນເປັນໜ້າຕາບອກວ່າເຮົາໄດ້ລົງທະບຽນສຳເລັດເປັນທີ່ຮຽບຮ້ອຍແລ້ວ, ແລ້ວມັນກໍຈະເດ້ງເຂົ້າໄປທີ່ໜ້າຫຼັກຂອງແອັບທະນາຄານຂອງເຮົາເລີຍ. ຫຼັງຈາກທີ່ທຸກຄົນສະໝັກລົງທະບຽນເສັດເປັນທີ່ຮຽບຮ້ອຍແລ້ວ, ມັນຈະເດ້ງເຂົ້າມາທີ່ໜ້ານີ້, ຊຶ່ງໜ້ານີ້ມັນຈະຍັງບໍ່ທັນໄດ້ມີຫຍັງເນາະ, ເງິນເຮົາຈະຍັງເປັນສູນ, ເພາະວ່າໃນການລົງທະບຽນ ຖ້າວ່າເຮົາລົງທະບຽນເສັດເປັນທີ່ຮຽບຮ້ອຍພາຍໃນມື້ນີ້, ເງິນຈະເຂົ້າມື້ອື່ນເດີທຸກຄົນ. ເຮົາລົງມື້ນີ້ ເງິນຈະເຂົ້າມື້ອື່ນ. ສ່ວນບັນຊີອີ່ຫຍັງຕ່າງໆ ແມ່ນເຮົາຈະໄດ້ປົກກະຕິແລ້ວ, ເຮົາຈະເປີດບັນຊີໄດ້ ໃຊ້ງານໄດ້ປົກກະຕິ, ສາມາດໂອນເງິນເຂົ້າໂອນເງິນອອກຜ່ານທະນາຄານຕ່າງໆໄດ້ເລີຍພາຍໃນປະເທດລາວເຮົານີ້. ສ່ວນເງິນແມ່ນມັນຈະເຂົ້າພາຍໃນມື້ອື່ນ. ແລ້ວບາດນີ້ເຮົາມາເບິ່ງໂຕທີສອງ ສຳລັບວິທີການສ້າງລາຍໄດ້ໂຕທີສອງເນາະ ໃຫ້ເຮົາຄລິກເຂົ້າມາໝ່ອງກະດິ່ງຂວາມືດ້ານເທິງ ຄລິກເຂົ້າໄປ ແລ້ວເຮົາເບິ່ງຊ່ອງແລກເນາະ ມັນຈະຂຽນວ່າສ້າງລາຍໄດ້ກັບ MB ເນາະ ງ່າຍໆເລີຍໂຕນີ້. ມັນແນະນຳບອກວ່າໃຫ້ເຮົານີ້ແນະນຳເພື່ອນ ຫຼືວ່າຄົນຮູ້ຈັກກໍໄດ້ ຜູ້ໃດກໍໄດ້ ມາເປີດບັນຊີ MB Bank ທະນາຄານລາວນີ້ ເຮົາຈະໄດ້ຮັບທັນທີ 30,000 ກີບ. ຜູ້ໃດທີ່ວ່າເປີດບັນຊີທະນາຄານ MB Bank ລາວ ຜ່ານການແນະນຳຂອງເຮົາ ເຮົາຈະໄດ້ຮັບທັນທີ 30,000 ກີບຕໍ່ໜຶ່ງຄົນເນາະ ສອງຄົນກໍ 60,000 ກີບແບບນີ້. ອັນນີ້ກໍຄືວິທີການສ້າງລາຍໄດ້ຂອງແອັບໂຕນີ້. ເຊິ່ງລາຍລະອຽດການຝາກເງິນອີ່ຫຍັງຕ່າງໆ ມັນກໍຊິແນະນຳຢູ່ໃນນີ້ ເຮົາສາມາດເຂົ້າມາອ່ານໄດ້ເລີຍ. ແຕ່ວ່າມື້ນີ້ເຮົາຈະເວົ້າໃນເລື່ອງຂອງການສະໝັກ ແລະກະວິທີການສ້າງລາຍໄດ້ຢູ່ໃນແອັບທະນາຄານໂຕນີ້ເນາະ. ແລະນີ້ກໍຖືວ່າເປັນອັນສຳເລັດ. ຖ້າວ່າເຮົາມີເງິນລາຍໄດ້ຢູ່ໃນນີ້ແລ້ວ ເຮົາຢາກໂອນເຂົ້າບັນຊີອື່ນ ຫຼືວ່າເຮົາຢາກໂອນອອກກໍໄດ້ ເຮົາມີແຕ່ຄລິກໝ່ອງຄຳວ່າໂອນເງິນເນາະ ຢູ່ໝ່ອງລຸ່ມນີ້ ໂອນເງິນ. ເຮົາກໍຊິມາໃສ່ໝ່ອງຄຳວ່າສ້າງທຸລະກຳໃໝ່. ຖ້າວ່າເຮົາເຄີຍໂອນ ມັນກໍຈະຂຶ້ນເປັນແບບນີ້ໃຫ້ເນາະ ແບບບັນຊີຂອງແອັດເນາະ. ຖ້າວ່າເຮົາຍັງບໍ່ທັນເຄີຍໂອນ ເຮົາກໍຄລິກໝ່ອງຄຳວ່າສ້າງທຸລະກຳໃໝ່. ແລ້ວເງິນເຮົາໂຕດ້ານເທິງມັນກໍຊິໂຊໄວ້ວ່າເຮົາມີເທົ່າໃດໃນບັນຊີ. ຈາກນັ້ນເນາະ ເຮົາກໍມາເລືອກທະນາຄານທີ່ວ່າເຮົາຕ້ອງການໂອນເຂົ້າໄປ. ອັນນີ້ມັນຈະມີຫຼາຍທະນາຄານເນາະ ແລ້ວແຕ່ວ່າເຮົາຕ້ອງການນະ. ອັນນີ້ຈະເປັນໂອນໄປ BCA One ເນາະ. ໂອເຄ BCA One. ສ່ວນໂຕນີ້ກໍເປັນເລກບັນຊີຂອງເຮົາ ເຮົາຈະໂອນໃສ່ ເຮົາກໍຂຽນເລກບັນຊີເຮົາໃສ່ເນາະ. ຖ້າວ່າເລກບັນຊີເຮົາມັນຖືກຕ້ອງ ມັນກໍຈະຂຶ້ນເປັນຊື່ໃຫ້ເຮົາຂຶ້ນມາແບບນີ້ເລີຍເນາະ ຊື່ບັນຊີເຮົາມັນຈະຂຶ້ນມາແບບນີ້ເລີຍ ຖ້າມັນຖືກ. ຈາກນັ້ນເຮົາກໍມາໂຕລຸ່ມ ບາດນີ້ເຮົາມາຄລິກຈຳນວນເງິນທີ່ເຮົາຕ້ອງການໂອນອອກເນາະ ໂອນອອກບັນຊີ. ຕົວຢ່າງໂຕນີ້ມີ 25,000 ກີບ ໃນການໂອນມັນຈະເສຍ 1,000 ກີບ ເນື່ອງຈາກວ່າມັນໂອນຂ້າມທະນາຄານເນາະ. ຕົວຢ່າງໂອນໄປ 1,000 ເນາະ ເອົາ 1,000 ກີບຊະ 1,000 ກີບ ນີ້ໂອນໄປ BCA One ເນາະ ໂອນໄປ ເຮົາກໍກົດເຂົ້າໄປແບບວ່າຕໍ່ໄປ ແບບນີ້ເນາະ ແລ້ວມັນກໍຈະຂຶ້ນມາແບບນີ້ ໃຫ້ເຮົາໂອນໄປ ເຮົາກໍກົດຄຳວ່າຢືນຢັນ ແລ້ວມັນຈະໃຫ້ໃສ່ລະຫັດ OTP ລະຫັດ OTP ຕອນແລກໆ ຕອນເຮົາແນະນຳວ່າຕັ້ງຕອນແລກ ຕອນເຮົາຊິສະໝັກສຳເລັດນັ້ນ ໂຕນີ້ເນາະ. ເຮົາກໍຮັບ OTP ນີ້ ເຮົາກໍກົດຢືນຢັນ ກໍຖືວ່າເປັນອັນສຳເລັດໃນການໂອນເງິນເນາະ. ນີ້ ຖືວ່າເປັນອັນສຳເລັດແລ້ວ ເດ້ ເງິນກໍເຂົ້າມາ 1,000 ກີບໃນ BCA One ຂອງເຮົາ. ໂອເຄ ອັນນີ້ຄືວິທີສຳລັບການໂອນ. ເມື່ອກີ້ເຮົາມີ 25,000 ເນາະ ມື້ນີ້ມັນເຫຼືອ 23,000 ເນື່ອງຈາກວ່າເຮົາໂອນໄປ 1,000 ແລະມັນຫັກອີກ 1,000 ກໍເຫຼືອ 23,000 ກີບ. ຖ້າວ່າຜູ້ໃດຢາກຈ່າຍຄ່າໂທລະສັບອີ່ຫຍັງກໍສາມາດຈ່າຍໄດ້ ນີ້ເນາະ ມັນກໍຊິມີໃຫ້ເຮົາເລືອກຈ່າຍໂຕນີ້ເນາະ. ອັນນີ້ຂອງທະນາຄານມັນແຈ້ງມາ. ແລະບັນຊີເງິນຝາກ ບັນຊີເງິນຝາກນີ້ເຮົາກໍ ຖ້າວ່າເຮົາຢາກຝາກເງິນ ຝາກແບບອອນລາຍໄດ້ເນາະ. ໂຕນີ້ບໍ່ຈຳເປັນຕ້ອງເຂົ້າທະນາຄານ ຝາກແບບອອນລາຍກໍໄດ້. ເຮົາຢາກຝາກເທົ່າໃດເຮົາກໍຄລິກຝາກ ສາມາດມາສຶກສາເບິ່ງໄດ້ເນາະ ສຳລັບວິທີຢູ່ໃນນີ້. ແລ້ວກໍຖ້າວ່າເຮົາບໍ່ເຂົ້າໃຈຫຍັງກໍແຊັດເຂົ້າມາ ຫຼືວ່າຖາມເຂົ້າມາໄດ້ເນາະ ຫຼືວ່າສາມາດຕິດຕາມທາງເພຈຂອງທະນາຄານລາວ MB Bank ລາວນີ້ໄດ້ເລີຍ. ສຳລັບເງິນຝາກເນາະ ເວລາເຮົາຝາກເງິນກິນດອກເບ້ຍຢູ່ໃນແອັບໂຕນີ້ ອັດຕາດອກເບ້ຍເງິນຝາກມັນຈະໄດ້ສູງເຖິງ 10.25% ເນາະ. ສຳລັບຜູ້ໃດທີ່ວ່າຝາກເງິນຢູ່ໃນທະນາຄານ MB Bank ໃນແບບອອນລາຍໂຕນີ້ນີ້ ໄດ້ເຖິງ 10.25%. ໂອເຄ ສຳລັບວິທີການສະໝັກ ແລະກະວິທີການສ້າງລາຍໄດ້ຢູ່ໃນແອັບ MB Bank ລາວ ກໍຊິມີປະມານນີ້. ເຂົ້າໃຈໝ່ອງໃດ ຄອມເມັນໃຕ້ຄລິບ ຫຼືວ່າທັກເຂົ້າມາຫາໄດ້ເນາະ. ດຽວແອັດຈະແນະນຳຕື່ມ ຖ້າວ່າໝ່ອງໃດບໍ່ເຂົ້າໃຈ ຖ້າວ່າໄດ້ກໍຊິແນະນຳໃຫ້ເນາະ. ໂອເຄ ວິດີໂອນີ້ກໍຈົບພຽງເທົ່ານີ້. ຖ້າວ່າມັກກໍຢ່າລືມກົດໄລ ກົດແຊ ກົດ Subscribe ເຊັ່ນເກົ່າເຊັ່ນເຄີຍເນາະ, ກົດກະດິ່ງໄວ້ເພື່ອຮັບແຈ້ງເຕືອນຂ່າວສານອີກໃໝ່ໆ. ພົບກັນໃນຄລິບຕໍ່ໄປ. ບາຍບາຍ.